ເສັ້ນທາງໂຕນີ້ແມ່ນເສັ້ນທາງຖະໜົນ 13 ເໜືອ ຢູ່ທີ່ວັງວຽງ ເຊິ່ງວ່າຈະເປັນເສັ້ນທາງຕັດໃສ່ທາງດ່ວນໄປຫານະຄອນຫຼວງວຽງຈັນເນາະ. ສະບາຍດີ, ຕອນນີ້ຂ້າພະເຈົ້າກໍມາຢູ່ທີ່ເສັ້ນທາງດ່ວນເນາະ, ຈຸດຂຶ້ນລົງຂອງເມືອງວັງວຽງ ແຂວງວຽງຈັນເນາະ. ຄືວ່າເສັ້ນທີ່ເຮົາເຫັນຢູ່ນີ້ເນາະ ແມ່ນເສັ້ນທີ່ວ່າຈະຂຶ້ນໄປທາງນະຄອນຫຼວງວຽງຈັນເນາະ, ແມ່ນຜ່ານໄປເສັ້ນທາງນີ້ເນາະ. ແລ້ວເສັ້ນທາງໂຕນີ້ແມ່ນຕັດອອກໄປໃສ່ຖະໜົນ 13 ເໜືອ ເສັ້ນທາງເກົ່າຫວ່າງກີ້ນີ້ແຫຼະເນາະ. ສ່ວນວ່າເສັ້ນທາງເບື້ອງນີ້ເນາະ ແມ່ນຈະເຂົ້າໄປໃນຕົວເມືອງວັງວຽງ. ລອງເບິ່ງ ລອງຂີ່ເຂົ້າໄປເບິ່ງນຳກັນເດີ. ໂຄງການກໍ່ສ້າງເສັ້ນທາງດ່ວນວຽງຈັນຫາວັງວຽງ ເປັນໂຄງການກໍ່ສ້າງເສັ້ນທາງທີ່ຄູ່ຂະໜານລະຫວ່າງທາງດ່ວນກັບເສັ້ນທາງລົດໄຟລາວ-ຈີນ. ແມ່ນເປັນຊ່ວງທີໜຶ່ງຂອງໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນຫາບໍ່ເຕັນ, ເຊິ່ງປັດຈຸບັນໄດ້ສຳເລັດໃນໜ້າວຽກ ແລະ ຄວາມຄືບໜ້າຫຼາຍຢ່າງແລ້ວ. ທາງດ່ວນດັ່ງກ່າວມີຄວາມຍາວ 109.12 ກິໂລແມັດ, ມູນຄ່າການລົງທຶນ 1.3 ຕື້ໂດລາ. ການອອກແບບແມ່ນອີງຕາມມາດຕະຖານເຕັກນິກທາງດ່ວນຂອງ ສປ ຈີນ, ມີສີ່ຄອງລົດແລ່ນ, ອຸໂມງໜຶ່ງແຫ່ງຍາວ 875 ແມັດ, ຂົວ 45 ແຫ່ງ, ຄວາມຍາວ 2,408 ແມັດ. ຄວາມໄວອອກແບບເບື້ອງຕົ້ນແມ່ນບໍ່ໃຫ້ເກີນ 160 ກິໂລແມັດຕໍ່ຊົ່ວໂມງ. ເສັ້ນທາງນີ້ມີຄວາມກວ້າງ 23 ແມັດ ແລະ ມີອຸໂມງມີຄວາມຍາວ 874 ແມັດ. ທຸກທ່ານ, ຕອນນີ້ເຮົາກະມາຢູ່ທາງແຍກ ຖືວ່າເປັນທາງ ໜ້າຈະແມ່ນເປັນທາງທີ່ວ່າສາມາດລ້ຽວ ເວລາເຮົາຊິເທີນກັບ ເທີນໃດເທີນໜຶ່ງ ເຮົາຕ້ອງມາເທີນຢູ່ເຂດພວກນີ້ແຫຼະ ເພາະວ່າເປັນທາງຂ້ອນຂ້າງແບບວ່າເປັນກວ້າງໃຫຍ່ ກວ້າງໃຫຍ່ຫຼາຍເນາະ. ນີ້ເນາະ ຈະມີທາງຂຶ້ນອ້ອມມານີ້ເນາະ ແລ້ວຈະມີຈຸດຜ່ານຂົວຢູ່ນີ້ ແລ້ວໂຕນັ້ນຈະແມ່ນມາທາງເມືອງວຽງ ເພື່ອວ່າຊິໄປນະຄອນຫຼວງວຽງຈັນ ຕ້ອງມາຕາມດັ່ງທີ່ທ່ານເຫັນລົດນະເນາະ. ໂອ້ ຊ່ວງນີ້ກໍຝົນຕົກໂປຍປາຍແຮງຫຼາຍເນາະ. ຖືວ່າກຳເບື້ອງນີ້ເຂົາເຈົ້າກໍປູຢາງ ໜ້າຈະສຳເລັດແລ້ວເນາະ ຢູ່ເຂດເບື້ອງນີ້ ຍັງແຕ່ວຽກຕົບແຕ່ງເນາະ ແຕ່ໂຊນເບື້ອງນັ້ນກໍຍັງເຊັ່ນກັນ. ໂຄງການເສັ້ນທາງທາງດ່ວນນີ້ມີສີ່ຄ້ອງລົດແລ່ນ, ອຸໂມງໜຶ່ງແຫ່ງ ຍາວ 875 ແມັດ, ຂົວ 45 ແຫ່ງ ຄວາມຍາວ 2,408 ແມັດ. ໂອ້ ຕອນນີ້ຝົນຕົກແຮງເດີທຸກທ່ານ, ອຸດສາຮັບຊົມໄປນຳກັນຈົນຈົບເດີ. ຄລິບນີ້ຕັ້ງໃຈສຸດໆເລີຍລະ. ໂອ້ ມາຮອດຕອນນີ້ຄືວ່າທາງຍາກແທ້ເນາະ. ອັນນີ້ແມ່ນລົດໂຄງການຂອງເຂົາເຈົ້າເນາະ, ສ່ວນໃຫຍ່ມີແຕ່ລົດໂຄງການເຂົາເຈົ້າເຂົ້າມາເນາະ, ເຂົາໃຫ້ແລ່ນຜ່ານນີ້ນະ, ບ່ອນເຮັດວຽກເຮັດຫຍັງນີ້. ມື້ກ່ອນເຂົາເຈົ້າຕັນເນາະ, ຕັນບໍ່ໃຫ້ລົດນອກເຂົ້າ, ມີແຕ່ລົດພາຍໃນເຂົ້າ. ຕອນນີ້ຝົນກະຕົກໂປຍປາຍລົງມາເນາະ. ທຳອິດຂ້າພະເຈົ້າຄິດວ່າຊິລອງໄປທາງວຽງຈັນນີ້ເລີຍ ວ່າມັນຊິຮອດໃສຫັ້ນນະເນາະ. ລອງຖ້າຖາມເບິ່ງຜູ້ຄົນຕົວຈິງວ່າ ຖ້າເຂົາກາຍມາວ່າເຂົາໃຫ້ໄປບໍ່ເນາະ. ຄັນໄປໄດ້ ຄັນວ່າສົມມຸດວ່າເຂົາວ່າຜ່ານໄປໄດ້ ກະຊິລອງຜ່ານໄປເບິ່ງ. ສ່ວນລາຍລະອຽດເບິ່ງຕາມຕົວຈິງແລ້ວນີ້ກະ ຂ້າພະເຈົ້າບໍ່ແມ່ນວິຊາການເນາະ, ຖ້າທຸກທ່ານເຫັນແລ້ວກະ ໃຜຮູ້ ໃຜມີປະສົບການເລື່ອງນີ້ກະສາມາດແນະນຳຂ້າພະເຈົ້າໄດ້ເນາະ. ເບິ່ງເຂົາເຈົ້າເຈາະພູເນາະ, ເຈາະພູກາງເດີ ເຮັດເສັ້ນທາງ. ເຮົາຊິລອງໄປເບິ່ງເນາະ ເພິ່ນວ່າໄປຊອດແຖວຫ້ວຍວັງຄີ ຕາມຖາມອັນໂຊເຟີລົດຄັນນີ້ເນາະ. ແຕ່ວ່າຊິເປັນທາງແບບນີ້ລະ ລຸງລັງໄປນຳນີ້ນະ. ເບິ່ງຕົວຈິງວ່າລົດເກັງມັນຊິໄປຮອດບໍ່ນີ້ນະເນາະ. ຕອນນີ້ເຮົາຫຼົງທາງແລ້ວເນາະ ຫຼົງທາງເປັນທີ່ຮຽບຮ້ອຍແລ້ວ ວ່າຊິອອກໄປສອດໃສ່ຫ້ວຍວັງຄີ ມັນບໍ່ແມ່ນເນາະ ໄປທາງນີ້. ເອົາ ເຮົາກໍມາຮອດຈຸດນີ້ເນາະ ເມື່ອກີ້ໄດ້ຖາມພະນັກງານຢູ່ນີ້ ເຂົາເຈົ້າວ່າສາມາດເຂົ້າໄປໄດ້ຢູ່ ຂີ່ຜ່ານໄປທາງນີ້ເນາະ ແຕ່ວ່າມັນກໍຊິຍາກໜ້ອຍໜຶ່ງ ເປັນບາງຈຸດໄປ ແລ້ວກໍເຮົາຊິໄປສອດໃສ່ຫ້ວຍວັງຄີ. ເມື່ອກີ້ນີ້ຂ້າພະເຈົ້າໄປບໍ່ຖືກທາງ ຫຼົງໄປທາງສອດພຸ້ນ ມາໃກ້ໆເລີຍເນາະ. ເອົາ ເຮົາຊິມາເລີ່ມຕົ້ນຢູ່ຈຸດນີ້ເພື່ອໄປຕໍ່. ເອົາ ລຸຍໄປນຳກັນ ສູ້ໆ. ເສັ້ນໂຕເຂົາຈະປູໃໝ່ເນາະ ເຂົາຈະບໍ່ໃຫ້ຜ່ານ. ເອົາ ເຮົາໄປຕໍ່ເນາະ. ອ້າວ ເຮົາລຸຍຕໍ່ທຸກທ່ານ. ຢ່າລືມສົ່ງແຮງໃຈໃຫ້ແດ່ເດີ. ທ່ານທີ່ເຂົ້າມາໃໝ່ ຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄລິບນີ້ເອົາໃຈເຮັດ ສູ້ໆ ບອກຕົວເອງ ແລະ ບອກທ່ານຜູ້ຊົມທຸກທ່ານ. ຕອນນີ້ເຮົາກຳລັງຊິຂ້າມໜ່ວຍພູໂຕນີ້ເນາະ ເຊິ່ງເພິ່ນມາໄດ້ຈົກເພື່ອວ່າຈະເຮັດທາງຜ່ານນັ້ນເອງເນາະ. ຕາມຂ້າພະເຈົ້າເບິ່ງຢູ່ນີ້ແລ້ວເນາະ ສັງເກດເບິ່ງນີ້ ວ້າວ ໂທ້ເນາະ ເປັນທາງລຸງລັງເນາະ ເພາະວ່າເປັນທາງທີ່ກຳລັງຈົກໃໝ່. ຈັ່ງໃດຂ້າພະເຈົ້າກໍຈະເອົາໃຈສູ້ເນາະ ບຸກບືນໄປ ໃຫ້ມັນຜ່ານ ໃຫ້ມັນເຫັນວ່າຊັ້ນຊະ ຖ້າໄປບໍ່ໄດ້ກໍຊິກັບ ປະມານນັ້ນແຫຼະ. ກໍສັງເກດເຫັນເນາະວ່າມີລົດ ມີຄົນ ມີຫຍັງຕ່າງໆ ເຮັດວຽກຢ່າງຈູດຈາວຫ້າວຫັນ. ໂອ້ ເກັ່ງຫຼາຍເນາະ ເພື່ອແຂ່ງກັບເວລານັ້ນເອງ. ເອົາ ຂ້າພະເຈົ້າຊິເອົາລົດຂຶ້ນກ່ອນ ຕັ້ງສະຕິກ່ອນບາດນີ້. ປາໂທ້ ຝົນກໍຕົກແຮງຂະໜາດ. ເບິ່ງກ້ອນຫີນບັກໃຫຍ່ໆນະ ຂ້າພະເຈົ້າຊິໄປເອົາລົງ ໄປເກັບກ້ອນຫີນແກງຖິ້ມກ່ອນ ຊັ້ນໄປບໍ່ໄດ້ມັນນະ. ປາ ບໍ່ທຳມະດາເນາະ ຕາຍ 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 ບໍ່ຈັກແມ່ນຝົນອີກເນາະ. ອ້າວ ເຮົາກໍຜ່ານມັນມາໄດ້ລະ ດຽວເຮົາລົງໄປຕໍ່ບາດນີ້ນະ. ຖືວ່າເປັນເສັ້ນທາງຍາກຫຼາຍເມື່ອກີ້ເນາະ. ບາງເຂດທີ່ເພິ່ນຖົມທາງແລ້ວ ເພິ່ນກໍປູໄປເປັນຍ່ານເປັນຍ່ານ ເປັນຈຸດເປັນຈຸດເນາະ. ບາງຈຸດກໍປູໄດ້ໜາເຕີບແລ້ວ ບາງຈຸດກໍປູຮອດກໍໄດ້ຊັ້ນໜຶ່ງສອງຊັ້ນ ແຕ່ວ່າເພິ່ນກໍຊິເທຂຶ້ນຕື່ມເນາະ ຈົນໄດ້ຜົນຕາມມາດຕະຖານເພິ່ນພຸ້ນແຫຼະ. ຕາມຂ້າພະເຈົ້າຂີ່ນີ້ ຂະໜາດວ່າປູຍັງບໍ່ທັນແລ້ວຕາມກຳນົດພາຍໃນນີ້ເນາະ ຕາມເປົ້າໝາຍ ຍັງນິ້ມຂະໜາດນະ ຮູ້ສຶກວ່າຂີ່ແລ້ວນິ້ມ. ຢ້ານມັນບໍ່ແມ່ນ 600 ຂໍໂທດ ຢ້ານບໍ່ແມ່ນອັນ 160 ກິໂລແມັດຕໍ່ຊົ່ວໂມງນີ້ຕິ ຖ້າມາຂີ່ຕົວຈິງນີ້. ທຸກທ່ານ, ສ່ວນໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ-ວັງວຽງນີ້ ເພິ່ນກໍໄດ້ເລີ່ມລົງມືກໍ່ສ້າງຕັ້ງແຕ່ພຸ້ນແຫຼະເນາະ, ດົນເຕີບແລ້ວເນາະ, ເຊິ່ງວ່າມີຄວາມຍາວ 109.12 ກິໂລແມັດ, ເລີ່ມຕົ້ນຈາກນະຄອນຫຼວງວຽງຈັນຫາວັງວຽງເນາະ, ໂດຍເພິ່ນໄດ້ແບ່ງທີມງານກໍ່ສ້າງນີ້ອອກເປັນເຈັດທີມເນາະ, ປັດຈຸບັນແມ່ນກຳລັງຂຸດຄ້ຽວຢ່າງໜັກໜ່ວງເນາະ. ນີ້ເຮົາກໍມາເຈີທາງເວັ້ນອີກແລ້ວ. ທາງເວັ້ນຕົງນີ້ຕ້ອງແມ່ນລ້ຽວຊ້າຍເນາະ. ແຕ່ທ່ານສັງເກດເຫັນວ່າ ອັນ ບາງເສັ້ນທາງເບື້ອງນັ້ນເນາະ ເພິ່ນກໍມີລົດມາເທຢາງເນາະ, ມາເທຫີນແລ້ວກໍຢຽບເນາະ ໃຫ້ມັນແໜ້ນ. ແລ້ວເຮົາລົງທາງເບື້ອງນີ້ຕື່ມ. ນີ້ເນາະ ເບິ່ງເພິ່ນເຮັດຂົວເນາະ, ສ່ວນໃຫຍ່ທາງເວັ້ນນີ້ກໍມີແຕ່ເປັນທາງທີ່ກຳລັງເຮັດຂົວໃໝ່ແຫຼະເນາະ, ແຕ່ວ່າຂ້າມໄປນີ້ນີ້ກໍແມ່ນຂົວເກົ່ານີ້ເນາະ, ເພາະວ່າຢູ່ໃນເຂດນີ້ກໍມີບ້ານເຈົ້າບ້ານເຮືອນຄົນຫຼາຍ, ຕາມຂ້າພະເຈົ້າລົງທາງມາ ແລ້ວຂ້າພະເຈົ້າເຫັນເນາະ. ນີ້ເນາະ ແມ່ນແທ້ເນາະ ຂ້າພະເຈົ້າເວົ້າບໍ່ຜິດເນາະ, ເພາະວ່າມັນເປັນຫ້ວຍເດ້ ແລ້ວກໍເປັນເສັ້ນທາງໂຕເກົ່າກໍມີເນາະ, ເພິ່ນກໍຕ້ອງເຮັດຂົວຂ້າມ. ເປັນຂົວລຸ້ນພຸ້ນນະ ລຸ້ນສະໄໝຝຣັ່ງພຸ້ນແຫຼະເນາະ, ຂົວເກົ່າ. ເອົາ ເຮົາກໍມາແບບລົ້ມລຸກຄຸກຄານເນາະ, ຂຶ້ນຫ້ວຍລົງຫ້ວຍ ຄືຖະໜົນສາຍເມື່ອກີ້ນີ້ກໍເປັນຫ້ວຍຕັດໃສ່ເນາະ, ເພາະວ່າບາງເສັ້ນທາງຂົວກໍຍັງບໍ່ທັນແລ້ວຫັ້ນນະເນາະ, ສະນັ້ນກໍໄດ້ຜ່ານຕາມທີ່ວ່າເພິ່ນເຮັດທາງເວັ້ນມາໃຫ້ເນາະ. ສ່ວນການປູຢາງນີ້ກໍຖືວ່າຄ່ອນຂ້າງໜາ. ອັນນີ້ແມ່ນຍັງບໍ່ທັນແລ້ວນີ້ນະ ເພິ່ນຍັງຊິປູຂຶ້ນຕື່ມເນາະ. ສຳລັບນັກວິຊາການທ່ານໃດຮູ້ກໍແນະນຳແດ່ເນາະ. ແລ້ວເຮົາຊິໄປຕໍ່ເນາະ. ທຸກທ່ານ ກ່ຽວກັບວ່າທາງລັດຖະບານລາວເພິ່ນກໍໄດ້ເອົາໃຈໃສ່ໃນການພັດທະນາວຽກງານພື້ນຖານໂຄງລ່າງ ກໍຄືຕາໜ່າງຄົມມະນາຄົມ ແລະ ຂົນສົ່ງເນາະ, ເຮັດໃຫ້ປະເທດລາວທີ່ເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍມາເປັນປະເທດບໍລິການທາງຜ່ານໃນບັນດາປະເທດລຸ່ມແມ່ນ້ຳຂອງ. ເປັນຈຸດເຊື່ອມໂຍງລະຫວ່າງປະເທດທີໜຶ່ງຫາປະເທດທີສາມ ຫຼື ປະເທດທີສີ່ກໍວ່າໄດ້ເນາະ. ໃນນີ້ລັດຖະບານມີແຜນພັດທະນາສ້າງໂຄງການທາງດ່ວນແຕ່ນະຄອນຫຼວງວຽງຈັນຫາດ່ານບໍ່ເຕັນ ແຂວງຫຼວງນ້ຳທາ, ໂດຍຈຸດເລີ່ມຕົ້ນແມ່ນຈາກນະຄອນຫຼວງວຽງຈັນ ຈາກເຂດບ້ານສີເກີດ ເມືອງນາຊາຍທອງ ຫາວັງວຽງເນາະ ເປັນໄລຍະທຳອິດ. ຈາກນັ້ນຈຶ່ງຈະເລີ່ມກໍ່ສ້າງແຕ່ວັງວຽງຫາຫຼວງພະບາງ ແລະ ຫຼວງພະບາງຫາອຸດົມໄຊ ແລະ ຫາບໍ່ເຕັນຕາມລຳດັບເນາະ. ເບິ່ງເຂົາເຈົ້າເຮັດກັນເຈື່ອນເນາະ, ອອກແບບກໍງາມເນາະ, ງາມຫຼາຍ. ຕອນນີ້ຂ້າພະເຈົ້າຮູ້ສຶກສົດຊື່ນຂະໜາດກ່ຽວກັບເລື່ອງອາກາດເນາະ, ມີຝົນໂປຍປາຍ. ຫວັງວ່າທ່ານຄົງຈະເຫັນພາບພໍໄດ້ຢູ່ເນາະ, ອາດຈະບໍ່ແຈ້ງປານໃດແຫຼະ ເພາະວ່າມັນມີຝົນແດ່. ຈັ່ງໃດກໍຂອບໃຈຫຼາຍ. ໂຄງການກໍ່ສ້າງເສັ້ນທາງດ່ວນແຕ່ນະຄອນຫຼວງວຽງຈັນເຖິງວັງວຽງ ກໍແມ່ນນອນໃນໂຄງການທາງດ່ວນຂອງລາວ-ຈີນເນາະ ທີ່ວ່າມີຈຸດເລີ່ມຕົ້ນແຕ່ນະຄອນຫຼວງວຽງຈັນຫາບໍ່ເຕັນ ແຂວງຫຼວງນ້ຳທາ ແລະກະຊາຍແດນ ສປ ຈີນ ໂດຍຜ່ານສີ່ແຂວງຄື ກໍມີນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງຫຼວງພະບາງ, ແຂວງອຸດົມໄຊ ແລະ ແຂວງຫຼວງນ້ຳທາ. ສະເພາະການກໍ່ສ້າງໄລຍະທຳອິດແມ່ນຈະສ້າງແຕ່ນະຄອນຫຼວງວຽງຈັນຫາວັງວຽງ ແຂວງວຽງຈັນ, ເຊິ່ງວ່າມີຄວາມຍາວທັງໝົດແມ່ນ 109.12 ກິໂລແມັດ ຄືຂ້າພະເຈົ້າໄດ້ກ່າວຜ່ານມາເນາະ ແລະ ກໍມີຄວາມກວ້າງ 23 ແມັດ, ມີສີ່ຊ່ອງຈະລາຈອນ ແລະ ມີສອງແລວໄປກັບ, ເຊິ່ງເປັນການລົງທຶນຂອງກຸ່ມບໍລິສັດກໍ່ສ້າງແຂວງຢູນນານ ໃນຮູບແບບ BOT ເນາະ. ຕາມແຜນການແມ່ນຈະໃຊ້ເວລາໃນການກໍ່ສ້າງແມ່ນ 3 ປີ ຈະໃຫ້ສຳເລັດທັງໝົດເນາະ. ສັງເກດໄດ້ວ່າມີແຕ່ຂົວເນາະ. ເຂດພູພຽງນີ້ສ່ວນໃຫຍ່ກໍແມ່ນຫ້ວຍນ້ຳລຳທານແຫຼະເນາະ, ສະນັ້ນການທີ່ສ້າງຂົວຫຼາຍມັນກໍບໍ່ແມ່ນເລື່ອງແປກ. ສະນັ້ນການລົງທຶນ ລາຄາຄ່າກໍ່ສ້າງມັນກໍຍ່ອມສູງເນາະ, ບໍ່ຕ່າງຫຍັງກັບທາງລົດໄຟລາວຈີນແຫຼະເນາະ ທີ່ວ່າມີຄ່າໃຊ້ຈ່າຍຂ້ອນຂ້າງວ່າສູງ, ແຕ່ວ່າມາເບິ່ງຕົວຈິງແລ້ວ ມັນຜ່ານອຸໂມງ ຜ່ານພູຜ່ານຜາຫຼາຍ, ສະນັ້ນແນ່ນອນມັນຕ້ອງແພງເນາະ. ຕອນນີ້ຊັກບໍ່ແນ່ໃຈແລ້ວວ່າໄປທາງໃດແທ້ວຽງຈັນນີ້, ລໍຖ້າຖາມເຂົາເຈົ້າກ່ອນເນາະ. ເອົາ ຂ້າພະເຈົ້າຕັດສິນໃຈມາເອງເນາະ ທາງນີ້. ແນ່ນອນແຫຼະເນາະ ເພາະວ່າທາງດ່ວນມັນກໍຕ້ອງມີທາງໄປກັບສອງເລນເນາະ, ແຕ່ວ່າທາງເມື່ອກີ້ມັນເປັນທາງເລນດຽວເນາະ, ສະນັ້ນຂ້າພະເຈົ້າໄດ້ຕັດສິນໃຈມາທາງນີ້. ຫວັງວ່າຄົງຈະບໍ່ຜິດ. ນີ້ເນາະ ເຫັນລະ ເປັນສອງເລນເນາະ. ສັງເກດເຫັນໄດ້ວ່າບ່ອນໃດທີ່ມີຈຸດຂົວ ຈຸດແຍກ ຈຸດຫຍັງ ແມ່ນຊ່ວງນີ້ເພິ່ນຍັງບໍ່ທັນໄດ້ປູເທື່ອເນາະ, ກໍລໍຖ້າເຊື່ອມຈອດກັນ. ໂອ້ ຝົນຕົກແຮງທຸກທ່ານ. ຢ່າລືມເປັນກຳລັງໃຈໃຫ້ໂດຍການກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຂ້າພະເຈົ້າມີຈຸດປະສົງ ມີແຜນທີ່ຈະໄປທາງພາກໃຕ້ເນາະ, ຫຼັງຈາກທີ່ແຂວງວຽງຈັນນີ້ແລ້ວເນາະ, ວ່າຊິຂຶ້ນເໜືອກ່ອນ, ແຕ່ວ່າຊ່ວງນີ້ຝົນຕົກຫຼາຍ ກໍເລີຍຊິຂໍໄປທາງພາກໃຕ້ກ່ອນ. ຢ່າລືມຕິດຕາມຂ້າພະເຈົ້າເດີ. No, I don't know, but I will ask the people who are working here. Okay, okay, be careful. No, somebody told me. Yeah. We can go Vang Vieng, the Vientiane, yeah, this road. Okay, be careful. Sorry? We can go this way. Possible. That one possible. So I try to find that one. Okay, okay. Follow me. Okay, okay. Thank you. ເຈົ້າ ມີແຕ່ນີ້ໄປມັນຈະລ້ຽວຊ້າຍນີ້ນະ. ອອກໄປຊື່ນີ້ ແລ້ວລ້ຽວຊ້າຍ. ເຈົ້າກາຍເຂດນີ້ໄປໜ້ອຍໜຶ່ງ ເຈົ້າຈະເຫັນມີທາງເລກທີ 13 ນີ້ແຫຼະ ແລ້ວເຈົ້າໄປຊື່ເລີຍ. ເຈົ້າ ເຈົ້າ ເຈົ້າ. ໂອເຄ ຂອບໃຈຫຼາຍ. Now we have ເຮົາມີເພື່ອນຮ່ວມທາງເປັນຊາວເກົາຫຼີທີ່ມານຳກັນເນາະ ມານຳພ້ອມທາງນີ້ແຫຼະ. ແລ້ວຖາມອ້າຍນ້ອງກຳມະກອນເພິ່ນເຮັດວຽກຢູ່ນີ້. ອັນນັ້ນເຮົາກໍຊິອອກໄປພຸ້ນເດີເນາະ ເສັ້ນທາງເດີນໄປເສັ້ນທາງເກົ່າ. ເອົາ ເມື່ອກີ້ນີ້ໄດ້ລົມກັບຄົນເກົາຫຼີເນາະ ປ້າຍລົດ ສທ ເພິ່ນກະບໍ່ເຄີຍມາຈັກເທື່ອ ກໍເລີຍມາພ້ອມກັນ ກໍເລີຍໄດ້ເພື່ອນຮ່ວມທາງເນາະ. ບໍ່ຮູ້ທາງກໍເລີຍຈອດຖາມຜູ້ກໍ່ສ້າງຢູ່ນີ້ເນາະ ພະນັກງານ ເພິ່ນກໍໄດ້ຊີ້ນຳເສັ້ນທາງໃຫ້ຮູ້. ເຮົາກໍໄປກັນຕໍ່ ລຸຍ! ປາທຸກທ່ານ ຂົວນີ້ແຮງກວ້າງນີ້ນະເນາະ ຂົວກວ້າງຫຼາຍເນາະ. ສ່ວນນີ້ແມ່ນທີ່ເຮັດເປັນໂຄງເຫຼັກນີ້ ບໍ່ຮູ້ວ່າເພິ່ນຊິເຮັດຫຍັງເນາະ. ທ່ານໃດມີປະສົບການເລື່ອງນີ້ກໍຄອມເມັນບອກເດີ. ຄັນຊິວ່າເປັນຈຸດເກັບເງິນກໍບໍ່ແມ່ນເນາະ ເພາະວ່າມີລາງ ແລ້ວກໍເພິ່ນກໍ ມາ ໃຜຮູ້ກໍຊ່ວຍແນະນຳແດ່ເນາະ ໂຕນີ້ຂ້າພະເຈົ້າບໍ່ຮູ້. ນີ້ມີປ້າຍບອກ ມີຍາມບອກແລ້ວເນາະວ່າເຮົາຕ້ອງລົງຊ້າຍ ເພາະວ່າຖ້າໄປຊື່ນີ້ແມ່ນ ຖ້າໄປຊື່ນີ້ກໍແມ່ນໄປທາງດ່ວນ ແຕ່ວ່າມັນໄປບໍ່ໄດ້ເນາະ ໂຕນີ້ເຂົາບໍ່ໃຫ້ຜ່ານເດັດຂາດ. ສະນັ້ນ ເຮົາຕ້ອງໄດ້ລົງມາເບື້ອງຊ້າຍມື ຄືລົງມາໃສ່ເສັ້ນທາງ 13 ເໜືອໂຕນີ້ເນາະ ມາສອດແຖວບ້ານ ກາຍຫ້ວຍວັງຄີມາເລີຍແຫຼະເນາະ. ເຮົາຕ້ອງໄດ້ມາຮອດຈຸດນີ້ກ່ອນເນາະ. ສ່ວນຢູ່ທີ່ວຽງຈັນເພິ່ນກໍສ້າງມາຕັ້ງແຕ່ພຸ້ນເນາະ ຕັ້ງແຕ່ເຂດອັນນະ ແຖວເມືອງນາຊາຍທອງພຸ້ນເນາະ ເຂົ້າມາເພື່ອຊິມາເຊື່ອມຈອດກັນ ມາທາງພູຜາເນາະ. ອ້າວ ຮອດແລ້ວບາດນີ້. ອ້າວ ໃນທີ່ສຸດເຮົາກໍມາສອດເສັ້ນທາງ 13 ເໜືອ ແຖວໂພນທອງເໜືອເນາະ ໂພນທອງເໜືອ ເສັ້ນທາງ 13 ເໜືອ ລອດຕາຍແລ້ວ. ອັນນີ້ແມ່ນເສັ້ນທາງທີ່ເຂົາເຈົ້າຕັດໃສ່ ເຖິງວ່າຊິຜ່ານໄປທາງນັ້ນ ແມ່ນຍັງຜ່ານບໍ່ທັນໄດ້ເດີ. ໃຜຊິມາກໍລອງພິຈາລະນາເບິ່ງເນາະ ຖືວ່າມາສອດຢູ່ຈຸດນີ້. ເອົາ ຕໍ່ໄປເຮົາກໍຊິມຸ່ງໜ້າໄປທາງນະຄອນຫຼວງວຽງຈັນ. ຖືວ່າມາຮອດຈຸດນີ້ ສຳລັບຄລິບການເດີນທາງຖະໜົນທາງດ່ວນເນາະ ຫຼືວ່າໄຮເວ ຈາກວັງວຽງ ຈົນມາຮອດຈຸດນີ້ ກໍຖືວ່າເປັນເສັ້ນທາງທີ່ຄ່ອນຂ້າງຍາວເຕີບເນາະ. ສະນັ້ນ ຂ້າພະເຈົ້າກໍຊິຖືໂອກາດນີ້ໃນການຂໍໂຈະໃນຄລິບນີ້ເນາະ. ຈັ່ງໃດກໍຂໍຂອບມົກຂອບໃຈນຳທຸກທ່ານຫຼາຍໆ ທີ່ໃຫ້ກຽດໃນການຕິດຕາມຕັ້ງແຕ່ພຸ້ນຈົນມາຮອດຈຸດນີ້ນຳກັນເນາະ. ຜ່ານທຸກຜ່ານຍາກມານຳກັນຈົນຮອດຈຸດນີ້ ແຕ່ວ່າຄຸ້ມສຸດເນາະ ທີ່ວ່າມີຄວາມພາກພູມໃຈຫຼາຍທີ່ໄດ້ໄປເຖິງສຸດກົກສຸດປາຍ ເຖິງຊິບໍ່ຈື່ ເຖິງຊິບໍ່ຮູ້ ເຖິງຊິລືມ ກໍແລ້ວແຕ່ເນາະ ແຕ່ວ່າສຸດທ້າຍຂ້າພະເຈົ້າກໍສາມາດຜ່ານມາຮອດຈຸດນີ້. ຖ້າວ່າທ່ານມັກໃນຄລິບນີ້ ຢ່າລືມເປັນກຳລັງໃຈໃຫ້ແດ່ເດີ ດ້ວຍການກົດໄລ ກົດແຊ ຄືການກົດ Subscribe ໃຫ້ເນາະ ສຳລັບຜູ້ຫຼິ້ນ YouTube ນະເນາະ. ຂໍຂອບອົກຂອບໃຈຫຼາຍໆ ແລ້ວເຮົາຈະພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ເອົາໃຈເຮັດທີ່ສຸດເລີຍ ເພື່ອ FC ທຸກທ່ານ ແລະ ຜູ້ທີ່ຈະມາຕິດຕາມຂ້າພະເຈົ້າ ບາຍ.